ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ແລະ ທ່ານຜູ້ຟັງທີ່ເຄົາລົບ, ມື້ທີ່ຜ່ານມາ ພວກເຮົາໄດ້ຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ພວກເຮົາຈະປະກາດເປັນພະຍານເລື່ອງຂ່າວປະເສີດຂອງອົງພະເຢຊູເຈົ້າ ໃຫ້ກັບຄົນທີ່ຍອມຮັບວ່າຕົນເອງນັ້ນບາບໜາ, ບໍ່ກ້າເຊື່ອວາງໃຈໃນອົງພະເຢຊູເຈົ້າ. ພວກເຮົາຈະປະກາດໃຫ້ກັບຄົນປະເພດນີ້ແນວໃດ, ທ່ານຜູ້ຟັງ? ເຊື່ອວ່າຈະໃຫ້ແງ່ຄິດ, ໃຫ້ຄວາມຮູ້, ໃຫ້ພະພອນສຳລັບທ່ານຜູ້ຟັງ. ພະເຈົ້າຊົງຍອມຮັບຄົນທຸກປະເພດ. ພະເຈົ້າຊົງຍອມຮັບຄົນທຸກປະເພດ, ບໍ່ວ່າຄົນນັ້ນຈະເປັນຄົນຊົ່ວຮ້າຍ, ບໍ່ວ່າຄົນນັ້ນຈະເປັນຄົນທີ່ມີຄວາມຜິດພາດ, ເຮັດຄວາມຜິດບາບຈຳນວນຫຼວງຫຼາຍປານໃດກໍຕາມ, ແຕ່ພະເຢຊູເຈົ້າຊົງສາມາດອະໄພໃຫ້ກັບຄົນນັ້ນໄດ້, ພຽງແຕ່ຄົນນັ້ນຖິ້ມໃຈເກົ່າເອົາໃຈໃໝ່, ແລ້ວກໍມາເຊື່ອວາງໃຈໃນອົງພະເຢຊູເຈົ້າ, ມາເພິ່ງພາໃນພະຄຸນຂອງພະອົງ, ຄົນນັ້ນກໍໄດ້ເປັນຄົນຊອບທຳ, ທ່ານຜູ້ຟັງ. ແລະ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ເອງ ພວກເຮົາຈະຮຽນຮູ້ນຳກັນໃນຫົວຂໍ້ໃໝ່, ເຊິ່ງເປັນຫົວຂໍ້ທີ່ບອກວ່າ ພວກເຮົາຈະປະກາດເປັນພະຍານໃຫ້ກັບຄົນທີ່ບອກວ່າ ຕົນເອງເປັນຄົນດີແລ້ວ, ບໍ່ໄດ້ເຮັດບາບກຳ, ບໍ່ໄດ້ບຽດບຽນໃຜ, ບໍ່ໄດ້ຂ້າຄົນ, ບໍ່ໄດ້ໄປຈູດເຮືອນຈູດຊານຜູ້ໃດ, ຈຶ່ງບໍ່ຈຳເປັນຕ້ອງເຊື່ອວາງໃຈໃນອົງພະເຢຊູເຈົ້າ. ທ່ານຜູ້ຟັງທີ່ເຄົາລົບ, ພວກເຮົາຈະປະກາດໃຫ້ກັບຄົນທີ່ບອກວ່າຕົນເອງບໍ່ມີບາບໄດ້ແນວໃດ, ທ່ານຜູ້ຟັງ? ຂ້າພະເຈົ້າເຊື່ອແນ່ວ່າຫົວຂໍ້ນີ້ກໍຈະໃຫ້ແງ່ຄິດ, ໃຫ້ຄຳຕອບສຳລັບທ່ານຜູ້ຟັງຫຼາຍໆທ່ານ, ທ່ານຜູ້ຟັງ. ກ່ອນອື່ນໝົດ, ເຊິ່ງພວກເຮົາອາດຈະລົມກັນກັບບາງຄົນທີ່ບອກວ່າ ຍິນດີຕ້ອນຮັບ, ຢາກເຊື່ອວາງໃຈໃນອົງພະເຢຊູເຈົ້າຫຼືບໍ່? ຢາກຮັບການອະໄພຄວາມຜິດບາບຫຼືບໍ່? ແລ້ວຈະໄດ້ເຂົ້າໃນແຜ່ນດິນສະຫວັນ, ຈະໄດ້ເປັນຄົນຊອບທຳ. ຄົນນີ້ກໍຈະຕອບວ່າ ຂ້ອຍບໍ່ມີບາບຫຍັງ, ຂ້ອຍບໍ່ໄດ້ໄປຂ້າຄົນ, ຂ້ອຍບໍ່ໄດ້ໄປຂີ້ລັກມັກຈົກ, ຂ້ອຍບໍ່ໄດ້ໄປບຽດບຽນໃຜ, ຂ້ອຍບໍ່ໄດ້ຂ້າສັດຕັດຊີວິດຕ່າງໆ, ຂ້ອຍບໍ່ຈຳເປັນຕ້ອງເຊື່ອວາງໃຈໃນອົງພະເຢຊູເຈົ້າ. ເຂົາເຈົ້າກໍຈະຕອບແນວນີ້. ແລ້ວພວກເຮົາຈະໂອ້ລົມກັບເຂົາເຈົ້າໄດ້ແນວໃດ, ທ່ານຜູ້ຟັງ? ກ່ອນອື່ນໝົດ, ພວກເຮົາກໍຕ້ອງເຂົ້າໃຈຈິດໃຈ ແລະ ຄວາມຄິດຂອງຄົນທີ່ບອກວ່າຕົນເອງນັ້ນບໍ່ໄດ້ເຮັດຜິດ, ຕົນເອງບໍ່ມີບາບຫຍັງ, ຕົນເອງບໍ່ໄດ້ຂ້າສັດຕັດຊີວິດ, ຕົນເອງເປັນຄົນທີ່ບໍ່ໄດ້ບຽດບຽນໃຜ. ພວກເຮົາຕ້ອງເຂົ້າໃຈເຂົາເຈົ້າກ່ອນ, ທ່ານຜູ້ຟັງ. ຄວາມຄິດຈິດໃຈຂອງເຂົາເຈົ້າເປັນແນວໃດ? ຄົນທີ່ມີຄວາມຄິດແນວນີ້ ໝາຍຄວາມວ່າຕົນເອງຍອມຮັບວ່າຕົນເອງເປັນຄົນບາບ, ແຕ່ບໍ່ໄດ້ເຮັດບາບໃຫຍ່ຫຼວງ, ທ່ານຜູ້ຟັງ. ກໍຄືວ່າຍອມຮັບຢູ່ວ່າຕົນເອງນັ້ນເຮັດບາບ, ແຕ່ວ່າບໍ່ແມ່ນບາບໃຫຍ່, ກໍຄືວ່າບໍ່ໄດ້ຂ້າຄົນ, ບໍ່ໄດ້ຈູດເຮືອນຈູດຊານ, ຫຼືວ່າບໍ່ໄດ້ຜິດຜົວຜິດເມຍຜູ້ໃດ, ທ່ານຜູ້ຟັງ. ຄົນປະເພດນີ້ເຂົາເຈົ້າຈະເຂົ້າໃຈວ່າຕົນເອງນັ້ນເຮັດຄວາມຜິດຢູ່, ເປັນຄົນບາບຢູ່, ແຕ່ບໍ່ໄດ້ເຮັດຄວາມຜິດທີ່ຮ້າຍແຮງ, ບໍ່ໄດ້ເຮັດຄວາມຜິດໃຫຍ່, ທ່ານຜູ້ຟັງ. ຄວາມຄິດເຊັ່ນນີ້ເອົາບັນທັດຖານຂອງກົດໝາຍມາຕັດສິນວ່າຄວາມບາບແມ່ນຫຍັງ, ຄວາມບາບທີ່ໃຫຍ່ຫຼວງແມ່ນຫຍັງ, ທ່ານຜູ້ຟັງ. ເຊິ່ງຄົນນີ້ເຂົ້າໃຈວ່າຄວາມບາບທີ່ໃຫຍ່ຫຼວງກໍຄືວ່າການຂ້າຄົນ ຫຼືວ່າການຈູດເຮືອນຈູດຊານຄົນອື່ນ, ການສໍ້ໂກງ ຫຼືວ່າເຮັດສິ່ງທີ່ບໍ່ດີ. ລາວເອີ້ນວ່າເປັນຄວາມບາບທີ່ຍິ່ງໃຫຍ່. ແຕ່ລາວບໍ່ໄດ້ເຂົ້າໃຈວ່າໃນສາຍຕາຂອງພະເຈົ້າແລ້ວ, ຄວາມບາບແມ່ນຄວາມບາບແນວໃດ, ທ່ານຜູ້ຟັງ. ລາວບໍ່ໄດ້ເຂົ້າໃຈ, ແຕ່ວ່າລາວເອົາບັນທັດຖານ ຫຼືວ່າເອົາມາດຕະຖານຂອງຄວາມບາບທີ່ຕົນເອງເຂົ້າໃຈວ່າເປັນບາບໃຫຍ່ຈຶ່ງຈະເປັນບາບ, ບໍ່ແມ່ນແນວນັ້ນ, ທ່ານຜູ້ຟັງ. ແລ້ວກໍສິ່ງຕໍ່ມາກໍຄືວ່າ ລາວເອງຄິດວ່າຕົວເອງນັ້ນບໍ່ໄດ້ບົກຜ່ອງໃນດ້ານຈິດສຳນຶກ ຫຼືວ່າບໍ່ໄດ້ຮູ້ສຶກຜິດຫຍັງ, ເພາະວ່າຕົນເອງບໍ່ໄດ້ບຽດບຽນຜູ້ໃດ, ບໍ່ໄດ້ໄປຂ້າຄົນ, ບໍ່ໄດ້ໄປຜິດຜົວຜິດເມຍ ຫຼືວ່າບໍ່ໄດ້ໄປທຳຮ້າຍ, ໄປຕົບໄປຕີຄົນອື່ນ, ທ່ານຜູ້ຟັງ. ແລ້ວລາວຈຶ່ງບໍ່ຢາກເຊື່ອວາງໃຈໃນອົງພະເຢຊູເຈົ້າ. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາເຂົ້າໃຈຈິດໃຈ ແລະ ກໍຄວາມຄິດຂອງເຂົາເຈົ້າແລ້ວ, ພວກເຮົາກໍຕ້ອງອະທິບາຍໃຫ້ເຂົາເຈົ້າເຂົ້າໃຈຕາມຫຼັກພະຄຳພີ ທີ່ພະເຈົ້າໄດ້ກ່າວເຖິງຄວາມບາບນັ້ນເປັນຄວາມບາບແນວໃດ, ທ່ານຜູ້ຟັງ. ເຊິ່ງພະຄຣິດທຳຄຳພີໄດ້ກ່າວວ່າ ມະນຸດທຸກຄົນລ້ວນແຕ່ເປັນຄົນບາບ, ທ່ານຜູ້ຟັງ. ເຊິ່ງເປັນຄວາມບາບທີ່ສືບທອດມາຕັ້ງແຕ່ບັນພະບຸລຸດ, ເປັນຄວາມບາບແຫ່ງນິໄສໃຈຄໍ, ທ່ານຜູ້ຟັງ. ເຊິ່ງບັນພະບຸລຸດຂອງຄົນເຮົາໄດ້ເຮັດບາບ, ທ່ານຜູ້ຟັງ. ດັ່ງນັ້ນ ພວກເຮົາເກີດມາ, ມະນຸດທຸກຄົນ ທຸກຍຸກທຸກສະໄໝ ເກີດມາກໍຕ້ອງເປັນຄົນບາບ, ເພາະວ່າເກີດມາຈາກເຊື້ອແຫ່ງຄວາມບາບ, ທ່ານຜູ້ຟັງ. ມະນຸດທຸກຄົນຕ້ອງໄດ້ຮັບຜົນຂອງຄວາມບາບນັ້ນ ກໍຄືຄວາມຕາຍນັ້ນເອງ, ທ່ານຜູ້ຟັງ. ພວກເຮົາຈະເຫັນວ່າມະນຸດທຸກຄົນຕ້ອງເຂົ້າສູ່ຄວາມຕາຍ, ເພາະວ່າມະນຸດເປັນຄົນບາບ ແລ້ວກໍເຮັດບາບ. ໃນພະທຳໂຣມບົດທີ 5 ຂໍ້ທີ 12 ໃນບ່ອນນີ້ໄດ້ກ່າວໄວ້ວ່າ, ດ້ວຍເຫດນັ້ນ ຄວາມບາບໄດ້ເຂົ້າມາໃນໂລກເພາະດ້ວຍມະນຸດຄົນດຽວ, ແລະ ຄວາມຕາຍກໍໄດ້ເກີດມາຍ້ອນຄວາມຜິດບາບນັ້ນ. ຢ່າງນັ້ນແຫຼະ, ຄວາມຕາຍຈຶ່ງໄດ້ລາມໄປເຖິງມະນຸດທຸກຄົນ, ເພາະວ່າທຸກຄົນໄດ້ເຮັດບາບແລ້ວ. ແມ່ນແລ້ວທ່ານຜູ້ຟັງ, ພະຄຳພີໄດ້ບອກຢ່າງຊັດເຈນວ່າ ມະນຸດທຸກຄົນນັ້ນເຮັດບາບ, ເພາະວ່າໄດ້ສືບທອດມາຈາກບັນພະບຸລຸດທີ່ເປັນຄົນບາບ, ທ່ານຜູ້ຟັງ. ໃນພະທຳໂຣມບົດທີ 6 ຂໍ້ທີ 23 ກໍໄດ້ບອກວ່າ, ດ້ວຍວ່າຄ່າຈ້າງຂອງຄວາມຜິດບາບກໍຄືຄວາມຕາຍ, ແຕ່ຂອງພະລາຊະທານອັນໂຜດມາແຕ່ພະເຈົ້າ ກໍຄືຊີວິດນິລັນດອນໃນພະເຢຊູຄຣິດເຈົ້າ, ອົງພະຜູ້ເປັນເຈົ້າຂອງພວກເຮົາ. ແມ່ນແລ້ວທ່ານຜູ້ຟັງ, ຄ່າຈ້າງຂອງຄວາມບາບຄືຄວາມຕາຍ. ຄວາມຕາຍໃນທີ່ນີ້ໝາຍເຖິງຄວາມຕາຍຝ່າຍຮ່າງກາຍ, ເຊິ່ງມະນຸດທຸກຄົນຕ້ອງຕາຍ, ແລ້ວກໍຄວາມຕາຍຝ່າຍວິນຍານດ້ວຍ, ທ່ານຜູ້ຟັງ, ກໍຄືວ່າ ພວກເຮົາທຸກຄົນຖືກຕັດຂາດຈາກພະເຈົ້າ, ບໍ່ໄດ້ຮູ້ຈັກກັບພະເຈົ້າ. ພະເຈົ້າບໍ່ໄດ້ຍອມຮັບມະນຸດທຸກຄົນທີ່ເປັນຄົນບາບ, ເພາະວ່າພະເຈົ້າບໍລິສຸດ, ພະເຈົ້າບໍ່ມີມົນທິນ, ພະເຈົ້າຊົງເປັນພະເຈົ້າຜູ້ຊົງຊອບທຳ, ແຕ່ວ່າມະນຸດເປັນຄົນບາບ, ເປັນຄົນມີເວນກຳ, ແລ້ວກໍເປັນຄົນທີ່ມີມົນທິນ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ມະນຸດທຸກຄົນຈຶ່ງເປັນຄົນບາບ. ຄວາມບາບທີ່ສຳຄັນອີກຢ່າງໜຶ່ງກໍຄືວ່າ ການທີ່ບໍ່ໄດ້ຮູ້ຈັກກັບພະເຈົ້າ, ການທີ່ປະຕິເສດພະເຈົ້າ, ທ່ານຜູ້ຟັງ. ພວກເຮົາໄປຂາບໄຫວ້ບູຊາສິ່ງອື່ນໆ, ຍົກໃຫ້ສິ່ງອື່ນນັ້ນເປັນພະເຈົ້າ, ບໍ່ວ່າຈະເປັນສິ່ງສັກສິດ ຫຼືວ່າຮູບປັ້ນຮູບເຄົາລົບທີ່ພວກເຮົາຂາບໄຫວ້ບູຊາ, ພວກເຮົາຖືວ່າເປັນພະເຈົ້າ, ແຕ່ບໍ່ແມ່ນພະເຈົ້າອົງທ່ຽງແທ້, ທ່ານຜູ້ຟັງ. ເນື່ອງຈາກມະນຸດທຸກຄົນເປັນຄົນບາບທີ່ສືບທອດມາຈາກບັນພະບຸລຸດ, ພວກເຮົາຈຶ່ງເຮັດບາບ, ທ່ານຜູ້ຟັງ. ເພາະວ່າພວກເຮົາເກີດມາຈາກຄວາມບາບດັ່ງທີ່ບອກແລ້ວ. ບໍ່ມີຜູ້ໃດສອນພວກເຮົາໃຫ້ເປັນຄົນເຫັນແກ່ໂຕ, ໃຫ້ເປັນຄົນໃຈຮ້າຍ, ໃຫ້ເປັນຄົນໂລບມາກໂລພາ. ບໍ່ມີຜູ້ໃດສອນໃຫ້ພວກເຮົາເປັນຄົນທີ່ບໍ່ສັດຊື່, ແຕ່ວ່າພວກເຮົາຮຽນຮູ້ເອງ, ເພາະວ່າພວກເຮົາເປັນຄົນບາບ. ສະນັ້ນ ພວກເຮົາຈຶ່ງເຮັດບາບໂດຍອັດຕະໂນມັດ, ບໍ່ມີຜູ້ໃດສອນ, ທ່ານຜູ້ຟັງ. ນີ້ກໍຄືຄວາມຈິງ. ແລ້ວກໍມະນຸດທຸກຄົນກໍໄດ້ເຮັດບາບແທ້ໆ, ທ່ານຜູ້ຟັງ. ບໍ່ວ່າຈະເປັນໃນດ້ານຄວາມຄິດ, ບໍ່ວ່າດ້ວຍການກະທຳ ຫຼືວ່າການປະພຶດ, ແລ້ວກໍດ້ວຍຄຳເວົ້າ, ທ່ານຜູ້ຟັງ. ຄວາມຄິດກໍເຮັດບາບໄດ້ ໃນການຄຽດແຄ້ນຄົນອື່ນ, ໃນການໃຈຮ້າຍ, ໃນການຄິດໃນເລື່ອງທີ່ບໍ່ດີ, ຜິດສິນລະທຳ, ແລ້ວກໍຄຳເວົ້າທີ່ປ້ອຍດ່າຄົນອື່ນ, ຄຳເວົ້າທີ່ໝິ່ນປະໝາດ ຫຼືວ່າຄຳເວົ້າທີ່ບໍ່ສັດຊື່ຕ່າງໆ, ການກະທຳເຊັ່ນດຽວກັນ, ທ່ານຜູ້ຟັງ, ຂີ້ລັກມັກຈົກ ຫຼືວ່າທຳຮ້າຍຄົນອື່ນ ຫຼືວ່າເປັນຄົນທີ່ເຮັດບໍ່ສັດຊື່ຕ່າງໆ, ນັ້ນກໍຄືຄວາມບາບ, ທ່ານຜູ້ຟັງ. ພວກເຮົາໄດ້ເຮັດບາບແທ້ໆ. ສະນັ້ນ ເມື່ອພວກເຮົາທຸກຄົນເຮັດບາບ ຈຶ່ງເປັນການສະແດງອອກມາວ່າພວກເຮົາມີທຳມະຊາດຂອງບາບ, ທ່ານຜູ້ຟັງ. ດັ່ງນັ້ນ ບໍ່ມີຜູ້ໃດທີ່ຈະບອກວ່າຕົນເອງບໍ່ໄດ້ເຮັດບາບຫຍັງເລີຍ, ຕົນເອງຄົບຖ້ວນສົມບູນ, ເປັນຄົນທີ່ດີພ້ອມ 100%. ພະຄຳພີໄດ້ບອກວ່າບໍ່ມີຜູ້ໃດເປັນຄົນທີ່ບໍລິສຸດຊອບທຳໄດ້. ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາມາຮຽນຮູ້ນຳກັນມຸມມອງຂອງພະເຈົ້າຕໍ່ຄວາມຜິດບາບ, ທ່ານຜູ້ຟັງ. ພະເຈົ້າເຫັນວ່າເປັນແນວໃດກ່ຽວກັບຄວາມຜິດບາບ? ກໍຄືວ່າ ດັ່ງທີ່ບອກ, ໜຶ່ງກໍຄືບາບໃນດ້ານຄວາມເຊື່ອ, ທ່ານຜູ້ຟັງ. ບາບໃນດ້ານຄວາມເຊື່ອກໍຄືວ່າພະເຈົ້າຊົງສ້າງມະນຸດ. ພະເຈົ້າຢາກໃຫ້ມະນຸດເຮົານະມັດສະການພະເຈົ້າ, ຍອມຮັບພະເຈົ້າແຕ່ພຽງອົງດຽວ. ພະເຈົ້າບໍ່ຢາກໃຫ້ມະນຸດຂາບໄຫວ້ບູຊາຮູບປັ້ນຮູບເຄົາລົບ. ເຊິ່ງໃນພະຄຣິດທຳຄຳພີ ໃນພະທຳອົບພະຍົບບົດທີ 20 ຂໍ້ທີ 4 ເຖິງຂໍ້ທີ 6 ໃນບ່ອນນີ້ໄດ້ກ່າວໄວ້ວ່າ, ຢ່າສ້າງຮູບເຄົາລົບຢ່າງໃດຢ່າງໜຶ່ງສຳລັບຕົນ, ອັນເປັນຕົວແທນຂອງສິ່ງທີ່ຢູ່ໃນສະຫວັນ ຫຼື ເທິງແຜ່ນດິນໂລກ ຫຼື ຢູ່ໃຕ້ນ້ຳ. ຢ່ານົບ ຫຼື ຂາບໄຫວ້ຮູບເຫຼົ່ານັ້ນ, ເພາະເຮົາແມ່ນພະເຈົ້າຢາເວ, ພະເຈົ້າຂອງເຈົ້າ, ແລະ ເຮົາເປັນພະເຈົ້າທີ່ຫວງແຫນ. ເຮົານຳການລົງໂທດມາສູ່ພວກທີ່ກຽດຊັງເຮົາ, ຕະຫຼອດທັງລູກຫຼານຂອງພວກເຂົາເຖິງສາມ ແລະ ສີ່ຊົ່ວເຊັ່ນຄົນ. ແຕ່ເຮົາສຳແດງຄວາມຮັກຕໍ່ຜູ້ທີ່ຮັກເຮົາ ແລະ ຖືຮັກສາບັນຍັດທັງຫຼາຍຂອງເຮົາຫຼາຍພັນເຊັ່ນຄົນ. ແມ່ນແລ້ວທ່ານຜູ້ຟັງ, ນີ້ກໍຄືຂໍ້ຄຳສັ່ງຂອງພະເຈົ້າ ໃຫ້ມະນຸດທີ່ຈະຂາບໄຫວ້ບູຊາພະເຈົ້າ ບໍ່ຕ້ອງຂາບໄຫວ້ບູຊາຮູບປັ້ນຮູບເຄົາລົບທີ່ຄົນເຮົາສ້າງຂຶ້ນມາ, ເພາະວ່າສິ່ງເຫຼົ່ານັ້ນບໍ່ແມ່ນພະເຈົ້າ, ທ່ານຜູ້ຟັງ. ມຸມມອງຂອງພະເຈົ້າຕໍ່ຄວາມບາບບໍ່ພຽງແຕ່ການເຮັດຜິດຕໍ່ພະເຈົ້າເທົ່ານັ້ນ, ກໍຄືວ່າໄປຍົກສິ່ງອື່ນມາເປັນພະເຈົ້າ, ໄປຍົກສິ່ງອື່ນມາແທນພະເຈົ້າ. ໃນດ້ານທີສອງ, ມຸມມອງຂອງພະເຈົ້າເລື່ອງຄວາມຜິດບາບກໍຄືວ່າ ບາບໃນດ້ານຈະລິຍະທຳ, ທ່ານຜູ້ຟັງ, ກໍຄືວ່າ ໜຶ່ງ ຄືການບໍ່ເຊື່ອຟັງພໍ່ແມ່ ຫຼືວ່າອະກະຕັນຍູຕໍ່ພໍ່ແມ່, ບໍ່ລ້ຽງດູ ບໍ່ເບິ່ງແຍງພໍ່ແມ່, ທ່ານຜູ້ຟັງ. ສິ່ງທີສອງກໍຄືການຂ້າຄົນ ຫຼືວ່າການເຮັດແທ້ງ, ນັ້ນກໍຄືຄວາມບາບ. ບາບປະເພດທີສາມກໍຄືການລ່ວງປະເວນີ ຫຼືວ່າການຜິດຜົວຜິດເມຍ. ບາບປະເພດທີສີ່ກໍຄືການຂີ້ລັກມັກຈົກ, ທ່ານຜູ້ຟັງ, ການຂີ້ລັກ. ແລ້ວກໍບາບປະເພດທີຫ້າກໍຄືການເປັນພະຍານເທັດ ຫຼືວ່າການເວົ້າຂີ້ຕົວະ, ທ່ານຜູ້ຟັງ. ບາບປະເພດທີຫົກກໍຄືການໂລບມັກໄດ້ຂອງຄົນອື່ນ, ຢາກໄດ້ຂອງຄົນອື່ນ ຫຼືວ່າຫາວິທີການສໍ້ໂກງເອົາ, ນັ້ນກໍຄືຄວາມໂລບ. ແລ້ວກໍທ່ານຜູ້ຟັງທີ່ເຄົາລົບ, ໃນມຸມມອງຂອງພະເຈົ້າ, ໃນມາດຕະຖານຂອງພະເຈົ້າກໍຄື ມີຂໍ້ຄຳສັ່ງເປັນຫຼາຍໆຮ້ອຍຂໍ້, ແຕ່ວ່າຜິດຂໍ້ໜຶ່ງກໍເທົ່າກັນກັບຜິດໝົດ, ທ່ານຜູ້ຟັງ. ເມື່ອພວກເຮົາລະເມີດຂໍ້ຄຳສັ່ງຂໍ້ໜຶ່ງ ກໍມີຄ່າເທົ່າກັນກັບການລະເມີດທຸກໆຂໍ້ນັ້ນເອງ. ໃນພະທຳຢາໂກໂບບົດທີ 2 ຂໍ້ທີ 10 ເຖິງຂໍ້ທີ 11 ໄດ້ກ່າວໄວ້ວ່າ, ຜູ້ໃດທີ່ຝ່າຝືນກົດບັນຍັດຂໍ້ໃດຂໍ້ໜຶ່ງ, ຜູ້ນັ້ນກໍຜິດໃນຖານຝ່າຝືນກົດບັນຍັດທັງໝົດ. ດ້ວຍວ່າພະອົງຜູ້ທີ່ກ່າວວ່າ ຢ່າຫຼິ້ນຊູ້ສູ່ຜົວເມຍ, ກໍຍັງກ່າວອີກວ່າ ຢ່າຂ້າຄົນ. ເຖິງແມ່ນວ່າເຈົ້າບໍ່ໄດ້ຫຼິ້ນຊູ້ສູ່ຜົວເມຍ, ແຕ່ໄດ້ຂ້າຄົນ, ເຈົ້າກໍກາຍເປັນຄົນຝ່າຝືນກົດບັນຍັດແລ້ວ. ແມ່ນແລ້ວທ່ານຜູ້ຟັງ. ສະນັ້ນ, ໃນມາດຕະຖານຂອງພະເຈົ້າກໍຄືວ່າ ເຮັດຜິດຂໍ້ໜຶ່ງກໍເປັນການລະເມີດຂໍ້ບັນຍັດເຊັ່ນດຽວກັນ. ແລ້ວກໍຕາມມາດຕະຖານຂອງພະເຈົ້າເລື່ອງຄວາມບາບ ທີ່ພະເຈົ້າເບິ່ງມະນຸດທຸກຄົນເປັນຄົນບາບແນວໃດອີກ, ທ່ານຜູ້ຟັງ? ກໍຄືວ່າສິ່ງທີ່ມະນຸດຮູ້ວ່າສິ່ງນັ້ນເປັນສິ່ງດີແຕ່ບໍ່ເຮັດ, ນັ້ນກໍຄືຄວາມບາບ, ທ່ານຜູ້ຟັງ. ຮູ້ວ່າສິ່ງນັ້ນເປັນສິ່ງດີແຕ່ບໍ່ເຮັດ, ນັ້ນກໍຄືຄວາມບາບ. ໃນພະທຳຢາໂກໂບບົດທີ 4 ຂໍ້ທີ 17 ໄດ້ກ່າວໄວ້ວ່າ, ດັ່ງນັ້ນ, ຖ້າຜູ້ໃດຮູ້ວ່າອັນໃດເປັນການດີ ແລະ ຜູ້ນັ້ນບໍ່ເຮັດ, ຜູ້ນັ້ນຈຶ່ງມີບາບ. ແມ່ນແລ້ວທ່ານຜູ້ຟັງ. ຮູ້ວ່າເປັນສິ່ງທີ່ດີແຕ່ບໍ່ເຮັດກໍຄືຄວາມບາບ. ແລ້ວກໍດັ່ງທີ່ພວກເຮົາໄດ້ຟັງໄປໃນພະທຳໂຣມບົດທີ 3 ຂໍ້ທີ 23 ໄດ້ກ່າວໄວ້ວ່າ, ເພາະວ່າມະນຸດທຸກຄົນເປັນຄົນບາບ ຈຶ່ງຂາດຈາກພະສະຫງ່າລາສີຂອງພະເຈົ້າ ຫຼືວ່າພະລັດສະໝີຂອງພະເຈົ້າ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ພະເຈົ້າຊົງສ້າງມະນຸດ, ພະເຈົ້າຊົງສ້າງມະນຸດໃຫ້ມີຄວາມຄິດ, ຈິດໃຈ ແລະ ຈິດວິນຍານ. ພະເຈົ້າຊົງສ້າງມະນຸດໃຫ້ມີຈິດໃຕ້ສຳນຶກ ກໍຄືວ່າການຮູ້ດີຮູ້ຊົ່ວ, ທ່ານຜູ້ຟັງ. ສະນັ້ນ, ການເຮັດຄວາມດີ ແລ້ວກໍການເຮັດຕາມຈິດສຳນຶກ ເປັນໜ້າທີ່ຂອງມະນຸດ, ທ່ານຜູ້ຟັງ. ຈິດສຳນຶກທີ່ຖືກຕ້ອງເປັນໜ້າທີ່ຂອງມະນຸດ, ແຕ່ວ່າຫຼາຍຄົນກະບົດຕໍ່ຈິດສຳນຶກ, ຈິດໃຕ້ສຳນຶກຂອງຕົນເອງ. ຮູ້ວ່າສິ່ງນັ້ນບໍ່ຖືກຕ້ອງ, ແຕ່ຝ່າຝືນ, ແຕ່ໄປເຮັດ. ຮູ້ວ່າສິ່ງນັ້ນເປັນຄວາມບາບ, ແຕ່ພະຍາຍາມທີ່ຈະຝືນຈິດສຳນຶກຂອງຕົນເອງໄປເຮັດ, ກໍເປັນຄົນບາບ, ທ່ານຜູ້ຟັງ. ໃນພະທຳສຸພາສິດບົດທີ 20 ຂໍ້ທີ 27 ໄດ້ກ່າວໄວ້ວ່າ, ພະເຈົ້າຢາເວໃຫ້ຈິດໃຈ ແລະ ຈິດສຳນຶກແກ່ເຮົາ. ເຮົາບໍ່ສາມາດປິດບັງຈາກຕົນເອງໄດ້. ແມ່ນແລ້ວທ່ານຜູ້ຟັງ, ຈິດສຳນຶກຈະບອກວ່າອັນໃດດີ, ອັນໃດຊົ່ວ. ແຕ່ຄົນເຮົາໃນປັດຈຸບັນນີ້ຫຼາຍໆຄົນຝ່າຝືນຈິດສຳນຶກຂອງຕົນເອງ, ຮູ້ວ່າສິ່ງນັ້ນບໍ່ຖືກຕ້ອງແຕ່ຍັງໄປເຮັດ, ຍັງຝ່າຝືນຈິດສຳນຶກຂອງຕົນເອງ, ນັ້ນກໍຄືຄວາມບາບ, ທ່ານຜູ້ຟັງ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮຽນຮູ້ນຳກັນໃນຫົວຂໍ້ທີ່ບອກວ່າ ພວກເຮົາຈະປະກາດເປັນພະຍານໃຫ້ກັບຄົນທີ່ບອກວ່າຕົນເອງນັ້ນບໍ່ໄດ້ເປັນຄົນບາບໜາ, ຕົນເອງບໍ່ມີບາບ, ບໍ່ໄດ້ຂ້າຄົນ, ບໍ່ໄດ້ຂີ້ລັກມັກຈົກ. ເປັນຫຍັງຕ້ອງເຊື່ອ? ເປັນຫຍັງຕ້ອງກັບໃຈເຊື່ອໃນອົງພະເຢຊູເຈົ້າ? ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮຽນຮູ້ນຳກັນວ່າພວກເຮົາຈະປະກາດກັບພວກເຂົາເຈົ້າແນວໃດ. ກະບໍ່ຮູ້ວ່າຊິເປັນຈັ່ງໃດ ຖ້າບໍ່ມີໃຜເຂົ້າມາຫຼຽວແລ ໃນວັນທີ່ເຮົາປະເຊີນກັບຄວາມອ່ອນແອ ເໝືອນຈະພ່າຍແພ້ ນັ້ນມັນແສນຈະເກີນທົນ. ເມື່ອໄດ້ພົບກັບພະເຢຊູ ຊີວິດທີ່ເໝືອນຈະພັງ ໄດ້ມີຄວາມຫວັງ ແລະ ໄດ້ພົບກຳລັງ ຊີວິດກໍຍັງພ້ອມທີ່ຈະກ້າວໄປ. ພະອົງຄືລົມຫາຍໃຈ ໃຫ້ເຮົາໄດ້ເດີນສູ້ຕໍ່ ຈາກຊີວິດທີ່ເຄີຍຫຍໍ້ທໍ້ໃຫ້ດີຂຶ້ນມາ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ພະອົງຄືລົມຫາຍໃຈ ໃຫ້ເຮົາໄດ້ເດີນສູ້ຕໍ່ ຈາກຊີວິດທີ່ເຄີຍຫຍໍ້ທໍ້ໃຫ້ດີຂຶ້ນມາ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ເພາະພະເຢຊູເປັນຄວາມຮັກ ແລະ ຊີວິດໃໝ່. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ພວກເຮົາຈະປະກາດຂ່າວປະເສີດເປັນພະຍານເລື່ອງລາວຂອງອົງພະເຢຊູເຈົ້າໃຫ້ກັບຄົນທີ່ເຂົາເຈົ້າເຂົ້າໃຈວ່າຕົນເອງນັ້ນບໍ່ໄດ້ເຮັດຜິດຫຍັງ, ບໍ່ໄດ້ຂ້າຄົນ, ບໍ່ໄດ້ຂີ້ລັກມັກຈົກ, ບໍ່ໄດ້ຫຼິ້ນຊູ້, ບໍ່ໄດ້ເຮັດບາບໜາ, ເປັນຫຍັງຕ້ອງເຊື່ອວາງໃຈໃນອົງພະເຢຊູເຈົ້າ? ເຊິ່ງໃນຊ່ວງທຳອິດພວກເຮົາໄດ້ຮຽນຮູ້ນຳກັນແລ້ວ ກໍຄືວ່າພວກເຮົາຕ້ອງເຂົ້າໃຈຄວາມຄິດຈິດໃຈຂອງເຂົາເຈົ້າກ່ອນ, ແລ້ວກໍພວກເຮົາຕ້ອງອະທິບາຍໃຫ້ເຂົາເຈົ້າເຂົ້າໃຈພະຄຳພີໄດ້ກ່າວເຖິງຄວາມບາບແນວໃດ, ທ່ານຜູ້ຟັງ. ແລ້ວກໍພວກເຮົາຕ້ອງໃຫ້ເຂົາເຈົ້າໄດ້ເຂົ້າໃຈເຖິງມຸມມອງຂອງພະເຈົ້າຕໍ່ຄວາມຜິດບາບ, ກໍຄືມາດຕະຖານຂອງພະເຈົ້າເປັນແນວໃດເລື່ອງຄວາມຜິດບາບ, ທ່ານຜູ້ຟັງ. ສະນັ້ນໃຫ້ພວກເຮົາມາຮຽນຮູ້ນຳກັນຕໍ່, ຊ່ວງນີ້ເປັນຊ່ວງສຸດທ້າຍ, ກໍຄືວ່າພວກເຮົາຈະປະກາດກັບເຂົາເຈົ້າແນວໃດ, ທ່ານຜູ້ຟັງ. ພວກເຮົາຈະປະກາດຂ່າວປະເສີດກັບເຂົາເຈົ້າແນວໃດ? ຄົນທີ່ໝັ້ນໃຈວ່າຕົນເອງນັ້ນບໍ່ໄດ້ເຮັດບາບໜາ, ຕົນເອງນັ້ນບໍ່ມີບາບ, ບໍ່ໄດ້ຂ້າຄົນ, ບໍ່ໄດ້ຂີ້ລັກມັກຈົກ, ບໍ່ໄດ້ຫຼິ້ນຊູ້, ບໍ່ໄດ້ເຮັດຜິດຮ້າຍແຮງ, ເປັນຫຍັງຕ້ອງເຊື່ອວາງໃຈໃນອົງພະເຢຊູເຈົ້າ? ສະນັ້ນທ່ານຜູ້ຟັງ, ພວກເຮົາມີວິທີການທີ່ຈະປະກາດກັບເຂົາເຈົ້າ ກໍຄື ໜຶ່ງ ໃຫ້ພວກເຮົາໃຫ້ເຂົາເຈົ້າຮູ້ວ່າພະເຈົ້າຊົງເປັນພະຜູ້ສ້າງເຂົາເຈົ້າ. ໃນພະທຳປັນຍາຈານບົດທີ 12 ຂໍ້ທີ 1 ໄດ້ກ່າວໄວ້ວ່າ, ສະນັ້ນຈົ່ງລະນຶກເຖິງພະຜູ້ສ້າງຂອງເຈົ້າ ໃນເມື່ອເຈົ້າຍັງໜຸ່ມຢູ່, ກ່ອນວັນທັງຫຼາຍ ແລະ ປີທັງຫຼາຍທີ່ມືດມົວມາເຖິງ, ແລະ ເມື່ອເຈົ້າຈະເວົ້າວ່າ, ຂ້ອຍບໍ່ໄດ້ສະໜຸກສະໜານເລີຍໃນຊີວິດນີ້. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າໄດ້ເນັ້ນໜັກໃຫ້ພວກເຮົາລະນຶກເຖິງພະເຈົ້າພະຜູ້ສ້າງຂອງພວກເຮົາ, ທ່ານຜູ້ຟັງ. ພະເຈົ້າຊົງເປັນເຈົ້າຂອງຊີວິດ, ພະເຈົ້າຊົງເປັນແຫຼ່ງແຫ່ງຊີວິດ, ເປັນພະຜູ້ສ້າງພວກເຮົາ. ດັ່ງນັ້ນພວກເຮົາຕ້ອງກັບສູ່ພະເຈົ້າ ແລ້ວກໍຕ້ອງຄືນດີກັບພະເຈົ້າ. ໃນພະທຳໂຣມບົດທີ 11 ຂໍ້ທີ 36 ກໍໄດ້ກ່າວໄວ້ວ່າ, ດ້ວຍວ່າສິ່ງສາລະພັດເປັນມາຈາກພະອົງ, ມີມາໂດຍພະອົງ ແລະ ເພື່ອພະອົງ. ຂໍໃຫ້ພະສະຫງ່າລາສີຈົ່ງເປັນຂອງພະອົງຕະຫຼອດໄປເປັນນິດເທີ້ນ. ອາເມນ. ແມ່ນແລ້ວທ່ານຜູ້ຟັງ, ພະເຈົ້າຊົງເປັນພະຜູ້ສ້າງໂລກນີ້, ສ້າງຈັກກະວານນີ້ ແລະ ສ້າງມະນຸດເຮົາ. ພະເຈົ້າຈຶ່ງເປັນຜູ້ມອບຊີວິດ ແລະ ເປັນເຈົ້າຂອງຊີວິດ. ດັ່ງນັ້ນ ຊີວິດຂອງພວກເຮົາຕ້ອງກ່ຽວພັນກັບພະເຈົ້າ, ຕ້ອງຄືນດີກັບພະເຈົ້າ. ທ່ານຜູ້ຟັງ, ພວກເຮົາຈະບອກວ່າຕົນເອງບໍ່ສົນໃຈພະເຈົ້າບໍ່ໄດ້, ເພາະວ່າພະເຈົ້າມີລິດອຳນາດ. ພະເຈົ້າຊົງເປັນຜູ້ທີ່ມີລິດອຳນາດໃນການມອບຊີວິດຕະຫຼອດໄປເປັນນິດໃຫ້ກັບພວກເຮົາ. ແຕ່ວ່າຄົນທີ່ເຮັດຜິດ, ຄົນທີ່ບໍ່ໄດ້ເຊື່ອຟັງ, ຄົນທີ່ເປັນຄົນບາບ, ຄົນທີ່ບໍ່ໄດ້ຮູ້ຈັກກັບພະເຈົ້າກໍຕ້ອງຖືກຕັດສິນລົງໂທດຕົກນະລົກບຶງໄຟ, ທ່ານຜູ້ຟັງ. ດັ່ງນັ້ນ ໃຫ້ພວກເຮົາປະກາດກັບຄົນທີ່ເຂົາເຈົ້າບໍ່ສົນໃຈພະເຢຊູເຈົ້າ, ໃຫ້ເຂົາເຈົ້າຮູ້ວ່າຊີວິດຂອງເຂົາເຈົ້ານັ້ນກຳລັງຕົກຢູ່ໃນອັນຕະລາຍ ຫາກບໍ່ໄດ້ຮັບເຊື່ອວາງໃຈໃນອົງພະເຢຊູເຈົ້າ. ທ່ານຜູ້ຟັງ, ຈຸດໝາຍປາຍທາງກໍຄືນະລົກບຶງໄຟນັ້ນເອງ. ແລ້ວກໍສິ່ງທີສອງ ເຮົາຈະປະກາດກັບເຂົາເຈົ້າແນວໃດ ກໍຄືວ່າໃຫ້ເຂົາເຈົ້າຮູ້ວ່າ ບໍ່ວ່າຈະເປັນຄວາມບາບໃຫຍ່ ຫຼືວ່າບາບນ້ອຍ, ທ່ານຜູ້ຟັງ, ບາບກໍຄືບາບ. ຄວາມບາບທີ່ໃຫຍ່ທີ່ສຸດຄືການບໍ່ຮູ້ຈັກພະເຈົ້າພະຜູ້ສ້າງນັ້ນເອງ, ທ່ານຜູ້ຟັງ. ການທີ່ບໍ່ຮູ້ຈັກພະເຈົ້າພະຜູ້ສ້າງໂລກນີ້, ສ້າງຊີວິດ, ເປັນເຈົ້າຂອງຊີວິດ, ເປັນບາບທີ່ຍິ່ງໃຫຍ່. ໃນພະຄຣິສຕະທຳຄຳພີ ໃນພະທຳໂຣມບົດທີ 1 ຂໍ້ທີ 25 ໄດ້ບອກວ່າ, ເພາະພວກເຂົາເອົາຄວາມຈິງເລື່ອງພະເຈົ້າມາປ່ຽນເປັນຄວາມບໍ່ຈິງ. ພວກເຂົາຂາບໄຫວ້ ແລະ ຮັບໃຊ້ສິ່ງທີ່ພະເຈົ້າໄດ້ສ້າງມາ ແທນພະອົງຜູ້ຊົງສ້າງ ຄືຜູ້ສົມຄວນຈະໄດ້ຮັບຄຳຍ້ອງຍໍສັນລະເສີນເປັນນິດ. ອາເມນ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃນຫຼາຍໆສາສະໜາ, ໃນຫຼາຍໆຄຳສອນ, ຫຼາຍໆຊົນຊາດຊົນເຜົ່າ, ມະນຸດເຮົາບໍ່ໄດ້ຮູ້ຈັກກັບພະເຈົ້າ, ໄປຂາບໄຫວ້ບູຊາສິ່ງອື່ນ, ຍົກໃຫ້ສິ່ງອື່ນເປັນພະເຈົ້າ, ເຊິ່ງເປັນການກະບົດຕໍ່ພະເຈົ້າ, ບໍ່ຮູ້ຈັກກັບພະເຈົ້າ. ສະນັ້ນ ຄວາມບາບທີ່ຍິ່ງໃຫຍ່ກໍຄືວ່າການບໍ່ຮູ້ຈັກພະເຈົ້າ, ການທີ່ປະຕິເສດພະເຈົ້າພະຜູ້ສ້າງ, ນັ້ນກໍເປັນຄວາມບາບທີ່ຍິ່ງໃຫຍ່, ທ່ານຜູ້ຟັງ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ບາງຄົນບອກວ່າບໍ່ໄດ້ຂ້າຄົນ, ບໍ່ໄດ້ຂີ້ລັກ, ບໍ່ໄດ້ເຮັດຫຍັງຜິດ, ແຕ່ວ່າບໍ່ໄດ້ຮູ້ຈັກກັບພະເຈົ້າ, ນັ້ນຍິ່ງເປັນຄວາມບາບທີ່ອັນຕະລາຍ, ທ່ານຜູ້ຟັງ. ດັ່ງນັ້ນ ເມື່ອພວກເຮົາເຊື່ອວາງໃຈໃນພະເຈົ້າ, ພວກເຮົາກໍໄດ້ຮັບຄວາມປອດໄພ, ໄດ້ຮັບຄວາມລອດພົ້ນຈາກເວນກຳ. ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາເປັນພະຍານກັບຄົນທີ່ບອກວ່າຕົນເອງບໍ່ໄດ້ເຮັດຄວາມຜິດບາບ, ຕົນເອງບໍ່ຈຳເປັນຕ້ອງເຊື່ອວາງໃຈໃນອົງພະເຢຊູເຈົ້າ. ໃຫ້ພວກເຮົາໄດ້ບອກເຂົາເຈົ້າວ່າບາບນ້ອຍ ຫຼືວ່າບາບໃຫຍ່ກໍຄືບາບ, ການບໍ່ສັດຊື່, ການໃຈຮ້າຍ, ການຂີ້ຕົວະຫຼອກລວງ, ທ່ານຜູ້ຟັງ, ຫຼືວ່າຄວາມໂລບ, ຄວາມອິດສາ, ສິ່ງເຫຼົ່ານີ້ກໍເປັນຄວາມບາບ. ບໍ່ວ່າບາບນ້ອຍ ຫຼືບາບໃຫຍ່ ພະເຈົ້າຊົງອະໄພໃຫ້, ທ່ານຜູ້ຟັງ. ດັ່ງນັ້ນ ໃຫ້ພວກເຮົາໂອ້ລົມສົນທະນາກັບເຂົາເຈົ້າດ້ວຍຄວາມສຸພາບອ່ອນຫວານ ແລະ ໃຫ້ເຂົາເຈົ້າຮູ້ວ່າພະເຈົ້າຊົງຮັກເຂົາເຈົ້າ, ທ່ານຜູ້ຟັງ. ໃນພະທຳໂຣມບົດທີ 5 ຂໍ້ທີ 8 ໄດ້ບອກວ່າ, ພະເຈົ້າໄດ້ຊົງສຳແດງຄວາມຮັກຂອງພະອົງໃຫ້ແກ່ພວກເຮົາທັງຫຼາຍ, ຄືຂະນະທີ່ພວກເຮົາຍັງເປັນຄົນບາບຢູ່ນັ້ນ, ອົງພະເຢຊູເຈົ້າໄດ້ຊົງຕາຍແທນບາບພວກເຮົາ, ທ່ານຜູ້ຟັງ. ແລ້ວກໍວິທີການທີ່ພວກເຮົາຈະໄດ້ຮັບຄວາມລອດພົ້ນຈາກນະລົກບຶງໄຟໃນອະນາຄົດກໍຄືຕ້ອງເຊື່ອວາງໃຈໃນອົງພະເຢຊູເຈົ້າ. ໃນພະທຳໂຢຮັນບົດທີ 3 ຂໍ້ທີ 16 ໄດ້ກ່າວໄວ້ວ່າ, ເພາະວ່າພະເຈົ້າຊົງຮັກໂລກຫຼາຍທີ່ສຸດ, ຈົນໄດ້ປະທານພະບຸດອົງດຽວຂອງພະອົງ, ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ, ແຕ່ມີຊີວິດອັນຕະຫຼອດໄປເປັນນິດ. ໃຫ້ພວກເຮົາໄດ້ບອກວ່າພະເຈົ້າຊົງຮັກມະນຸດທຸກຄົນ. ພະເຈົ້າຊົງພ້ອມທີ່ຈະໃຫ້ໂອກາດມະນຸດທຸກຄົນກັບມາຄືນດີກັບພະອົງ ແລະ ໄດ້ຊີວິດໃໝ່. ທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາປະກາດກັບເຂົາເຈົ້າແລ້ວໃນຫຼາຍໆຫົວຂໍ້, ພວກເຮົາກໍຕ້ອງເປັນພະຍານສ່ວນຕົວ, ທ່ານຜູ້ຟັງ, ໃນຊີວິດຂອງພວກເຮົາ ວ່າພວກເຮົານັ້ນມາພົບພໍ້ກັບອົງພະເຢຊູເຈົ້າແນວໃດ, ພວກເຮົາຮັບເຊື່ອວາງໃຈໃນອົງພະເຢຊູເຈົ້າແນວໃດ, ທ່ານຜູ້ຟັງ. ເມື່ອກ່ອນພວກເຮົາເຄີຍປະຕິເສດພະເຢຊູເຈົ້າ, ພວກເຮົາເຄີຍເບິ່ງພະເຢຊູເຈົ້າເປັນພຽງແຕ່ສາສະໜາຂອງຄົນຕ່າງຊາດ ຫຼືວ່າສາສະໜາຂອງຄົນຕາເວັນຕົກ, ເປັນສາສະໜາຂອງຝຣັ່ງ ຫຼືວ່າອາເມລິກາ. ແຕ່ວ່າເມື່ອພວກເຮົາເປີດໃຈຮຽນຮູ້, ພວກເຮົາຈະຮູ້ວ່າອົງພະເຢຊູເຈົ້າຊົງເປັນເຈົ້າຂອງໂລກນີ້, ເປັນພະເຈົ້າຜູ້ຊົງຊ່ອຍມະນຸດໃຫ້ພົ້ນຈາກນະລົກບຶງໄຟ. ພະເຢຊູເຈົ້າຊົງເປັນພະຜູ້ສ້າງໂລກນີ້. ພະເຢຊູເຈົ້າຊົງເປັນຜູ້ນຳພວກເຮົາເຂົ້າໃນແຜ່ນດິນສະຫວັນ. ບໍ່ວ່າພວກເຮົາຈະເປັນຊົນຊາດ, ເປັນພາສາໃດ, ພະເຈົ້າກໍຊົງອະໄພບາບໃຫ້ກັບພວກເຮົາໄດ້. ພຽງແຕ່ພວກເຮົາເປີດໃຈຮັບເຊື່ອວາງໃຈໃນພະອົງ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ. ເມື່ອພວກເຮົາເປັນພະຍານໃຫ້ກັບຄົນທີ່ພວກເຮົາກຳລັງສົນທະນາຢູ່, ໃຫ້ພວກເຮົາອະທິຖານໃນໃຈເພື່ອເຂົາເຈົ້າທີ່ຈະເປີດໃຈຕ້ອນຮັບເຊື່ອວາງໃຈໃນພະເຢຊູເຈົ້າເຊັ່ນດຽວກັນ. ທ່ານຜູ້ຟັງ, ເປັນສິ່ງທີ່ໜ້າຕື່ນເຕັ້ນ ແລະ ກໍມີຄວາມຊື່ນຊົມຍິນດີ ເມື່ອມີຄົນກັບໃຈເຊື່ອວາງໃຈໃນອົງພະເຢຊູເຈົ້າ. ເຂົາເຈົ້າກໍໄດ້ຮັບຄວາມລອດພົ້ນ, ຊີວິດຂອງເຂົາເຈົ້າກໍມີຊີວິດໃໝ່ໃນພະອົງ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ຮ້ອງຂໍຄວາມຊ່ວຍເຫຼືອ ເມື່ອພວກເຈົ້າພະຍາຍາມນະມັດສະການພະອົງ. ແມ່ນການບາບຂອງພວກເຈົ້ານັ້ນແຫຼະ ທີ່ແຍກເຈົ້າຈາກພະອົງ. ໃນບາງຄັ້ງຊີວິດວຸ່ນວາຍສັບສົນ, ຄວາມທຸກ ແລະ ຄວາມມືດມົນປະປົນໃນຊີວິດເຮົາ. ແລະ ມີຫຼາຍຄັ້ງບັນຫາເຂົ້າມາທັບຖົມ, ເສັ້ນທາງຂອງເຮົາມືດມົນ, ບໍ່ມີທີ່ຈະເດີນໄປ. ເປັນຢ່າງນີ້ມານານ ແລະ ບໍ່ຮູ້ວ່າດ້ວຍເຫດໃດ, ບໍ່ມີໃຜມາສົນໃຈໃນຊີວິດເຮົາ. ພະເຈົ້າບໍ່ໄດ້ຫູຕຶງ, ພະເຈົ້າບໍ່ໄດ້ອ່ອນແອ. ຄວາມຈິງທີ່ແທ້ ມັນເປັນເພາະບາບຂອງເຮົາ, ຄວາມບາບໃຫ້ເຮົາເຫີນຫ່າງຈາກທາງຂອງພະອົງ. ເຫດສະນັ້ນເຮົາຕ້ອງກັບໃຈ, ພະເຈົ້າຈະໃຫ້ອະໄພ ແລະ ໃຫ້ເຮົາມີຊີວິດໃໝ່. ໃນຊີວິດ ພະເຈົ້າຈະຊົງອວຍພອນ ເປັນຄວາມສຸກທີ່ຖາວອນ ແລະ ມີຊີວິດນິລັນ. ເປັນຢ່າງນີ້ມານານ ແລະ ບໍ່ຮູ້ວ່າດ້ວຍເຫດໃດ, ບໍ່ມີໃຜມາສົນໃຈໃນຊີວິດເຮົາ. ພະເຈົ້າບໍ່ໄດ້ຫູຕຶງ, ພະເຈົ້າບໍ່ໄດ້ອ່ອນແອ. ຄວາມຈິງທີ່ແທ້ ມັນເປັນເພາະບາບຂອງເຮົາ, ຄວາມບາບໃຫ້ເຮົາເຫີນຫ່າງຈາກທາງຂອງພະອົງ. ເຫດສະນັ້ນເຮົາຕ້ອງກັບໃຈ, ພະເຈົ້າຈະໃຫ້ອະໄພ ແລະ ໃຫ້ເຮົາມີຊີວິດໃໝ່. ໃນຊີວິດ ພະເຈົ້າຈະຊົງອວຍພອນ ເປັນຄວາມສຸກທີ່ຖາວອນ ແລະ ມີຊີວິດນິລັນ. ເປັນຢ່າງນີ້ມານານ ແລະ ບໍ່ຮູ້ວ່າດ້ວຍເຫດໃດ, ບໍ່ມີໃຜມາສົນໃຈໃນຊີວິດເຮົາ. ພະເຈົ້າບໍ່ໄດ້ຫູຕຶງ, ພະເຈົ້າບໍ່ໄດ້ອ່ອນແອ. ຄວາມຈິງທີ່ແທ້ ມັນເປັນເພາະບາບຂອງເຮົາ, ຄວາມບາບໃຫ້ເຮົາເຫີນຫ່າງຈາກທາງຂອງພະອົງ. ເຫດສະນັ້ນເຮົາຕ້ອງກັບໃຈ, ພະເຈົ້າຈະໃຫ້ອະໄພ ແລະ ໃຫ້ເຮົາ